ໄປຫຍັງເນາະ. ບໍ່ແມ່ນວຽກເຮົາ. ວຽກຜູ້ໃຫຍ່ເພິ່ນໄດ໋ນີ້ນະ. ໄປເຮົາກໍຊ່ອຍຫຍັງບໍ່ໄດ້ເນາະ. ວຽກຜູ້ໃຫຍ່ເພິ່ນ ເຮົາໄປເຮົາກໍ ເຮົາໄປກໍບໍ່ໄດ້ມີປະໂຫຍດຫຍັງເນາະ. ແມ່ນ. ຕອນນີ້ຄືພູເຂົາ. ເຈົ້າຊິໄປຫຍັງເຈົ້າ? ເຈົ້າຢາກໄປ ຢາກໄປເບິ່ງ ຢາກໄປເບິ່ງ. ໄປເບິ່ງຫຍັງບ້ານຟ້າວ. ຖ້າມີລົດກ່ອນ. ອັນນີ້ໄປ ເອົ້າ ມື້ນີ້ເປັນມື້ວັນຫຍັງເດ້ພີ່ນ້ອງເອີຍເນາະ ມາຄືເຫັນລົດຈັກພີ່ນ້ອງເອີຍເນາະ ຈອດເຕັມຢູ່ ເພິ່ນຕຽມການຊິໄປໃສເນາະ. ທາງຜູ້ນັ້ນກະພາຍຖົງພາຍໄຖບາດນີ້ ມີແນວທາງຊິໄປບໍ່ຈັກພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ມື້ນີ້ກະຝົນຕົກລະເນາະ ປ່ອຍໆລົງມາແລ້ວພີ່ນ້ອງເອີຍເນາະ ກຳລັງຍິໆໆເນາະ. ເພິ່ນຄືຊິມີແນວແບບວ່າໄປຫຍັງຈັກຢ່າງແຫຼະພີ່ນ້ອງເອີຍເນາະ. ທາງນ້ອງລ້ຽງກະກຳລັງພາຍກະເປົາເນາະ ທາງນັ້ນກະແຕ່ງໂຕ ທາແປ້ງຢູ່ພີ່ນ້ອງເອີຍເນາະ. ເອົາ ສະບາຍດີເດີພີ່ນ້ອງເອີຍເນາະ ມາພົບພໍ້ກັບບັນຍາກາດຝົນຕົກເນາະ. ທາງນີ້ເພິ່ນກຳລັງຕຽມການໄປໃສ ເຮົາກໍຍັງບໍ່ທັນຮູ້ເນາະ. ດຽວຖາມທາງນ້ອງໃຈດີກ່ອນພີ່ນ້ອງເອີຍ ຍ່າງມາພຸ້ນ. ໂອ້ ຊິໄປໃສມື້ນີ້ນະ? ບໍ່ໄດ້ໄປໃສ. ເອົ້າ ຄືຄົນມາຫຼາຍແທ້? ເພາະວ່າຊິໄປອັນນັ້ນ ໄປຂໍແມ່ນ້ອງລ້ຽງບໍ່? ໄປຂໍເມຍ. ວ່າຊິໄປນຳ ບໍ່ມີລົດ. ຮະ? ວ່າຊິໄປນຳ ບໍ່ມີລົດ. ເພິ່ນຂີ່ລົດຈັກບໍ່ໄປນະ? ຂີ່ລົດຈັກ ທາງມັນບໍ່ໄດ້ຍາກດອກວ່າ ທາງມັນນັ້ນ. ໂດຍ ມີໃຜແດ່ໄປ? ຫຼາຍຄົນ. ເພິ່ນໄປແລ້ວບໍ່ ຫຼືວ່າຍັງ? ຊິໄປດຽວນີ້ ຕຽມໂຕອັນນັ້ນ ຖ້າພໍ່ແສງ. ຖ້າພໍ່ແສງ. ໂດຍ. ອັນນັ້ນພໍ່ເລີຍໄປຫາ. ໂດຍ. ເພິ່ນຊິໄປຂໍເມຍມື້ນີ້ເນາະ. ໂດຍ. ໂອ້ ນ້ອງລ້ຽງໄປນຳບໍ່? ລ້ຽງນະ. ລ້ຽງ ໄປນຳບໍ່? ແຕ່ງໂຕນະ. ຮະ? ເຮົາຂີ່ລົດມາພຸ້ນ. ບໍ່ ເຮົາບໍ່ໄປ. ສະບາຍດີ. ມັນໄກເນາະ ມັນໄກ ບໍ່ໄປເນາະ. ໂອ້ ຜູ້ ທາງນັ້ນກໍແກ່ກ້ວຍມາເນາະ. ໃຜແກ່ກ້ວຍມານະ? ໂອ້ໂຫ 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 ໂອ້ ໜໍ່ກ້ວຍ. ເຈົ້າຊິໄປນຳພໍ່? ໃຈດີບໍ່ໄດ້ໄປເນາະ. ໄປ ເຂົາຖ່າຍຄລິບ. ຮະ? ເນາະ ນຶກວ່າມາຖ່າຍຄລິບບໍ່ເດ້. ໂດຍ ໂດຍ. ຖ້າລາວໄປ ຂ້ອຍນີ້ໄປໄດ້ຢູ່ເນາະ. ເພິ່ນກຳລັງກະກຽມເນາະ ຊິໄປສູ່ຂໍເມຍໃຫ້ພໍ່ນ້ອງລ້ຽງ ພີ່ນ້ອງເນາະ. ແມ່ເຈົ້າເມືອແລ້ວບໍ່? ຊິຖ້າເມືອພ້ອມກັນບໍ່? ຖ້າເມືອພ້ອມກັນເນາະ. ມື້ນີ້ເປັນມື້ໄຫວ້ມື້ຂໍແລ້ວພີ່ນ້ອງເນາະ. ອໍ ກ້ວຍໃຜໂຕນີ້ນະ? ຕົ້ນກ້ວຍໃຜນະ? ເອົາມາປູກບໍ່? ບໍ່ເຄີຍຫຼາຍເນາະ. ແກ່ມາ ບ່າວບໍ່ໄດ້ໄປນຳດອກເນາະ. ມັນໄກ ແລ້ວກະມັນບໍ່ມີເວລາແບບວ່ານັ້ນຫັ້ນນະ. ເພິ່ນບໍ່ໄດ້ແລ້ວງ່າຍໆໃດ໋ ໄປອັນນີ້ນະ. ມັນບໍ່ໄດ້ງ່າຍໃດ໋ ເພິ່ນໄປຂໍລູກຂໍເມຍນີ້ມັນເຫິງໃດ໋ເນາະ. ມັນບໍ່ໄດ້ຄືໄປອັນຊື້ກັບເຂົ້າໃດ໋ ຊື້ປັບແລ້ວມາໂລດເນາະ. ອັນນີ້ເພິ່ນຕ້ອງເວົ້າ ນັ່ງເວົ້າກັນເນາະ. ແລະກໍໄປກັນແຕ່ນ້ອງລ້ຽງເນາະ ໄປກັບພໍ່ເນາະ. ນ້າສາວກໍໄປບໍ່? ຮະ? ໄປ. ຮະ? ລຸງເພີ່ມກໍໄປ. ໂດຍ ເຂົ້າທາງອັນພຸ້ນນະວ່າ ບ້ານພູໝາກມີ້ພຸ້ນເນາະ ໄກເຕີບເດ້. ເຄີຍໄປຢູ່ບໍ່? ເຈົ້າເຄີຍໄປບໍ່? ຮະ? ຮະ? ເຈົ້າເຄີຍໄປບໍ່? ບໍ່ເຄີຍ. ບ້ານປອຍລອຍບໍ່? ບ້ານປອຍລອຍ. ປອຍລອຍບໍ່? ປອຍລອຍ. ບ້ານປລວຍນີ້. ບ້ານປລວຍ. ບ້ານປອຍລອຍເນາະ. ບ້ານປອຍລອຍ ບ້ານປອຍລອຍ. ດຽວພຸ້ນແຫຼະ ເຂົ້າໄປຫາທາງ ຮ້ອນແທ້ວະ. ຝົນຕົກນະ. ເນາະ. ມື້ນີ້ຝົນຕົກ ຕົກປ່ອຍໆ ພີ່ນ້ອງເອີຍ ອາກາດຮ້ອນ ຝົນກຳລັງຕົກ. ສະແດງວ່າເພິ່ນຂີ່ລົດຈັກໄປເບິດເລີຍເນາະ ເພາະວ່າມັນໄກເຕີບ ມັນໄກຈາກບ້ານເຕີບ ແຕ່ວ່າເພິ່ນໄປ ເພິ່ນກະໄປເວົ້າ ໄປນັ່ງຄຸຍນັ່ງນັ້ນກັນເດ້ເນາະ ມັນບໍ່ໄດ້ງ່າຍເດ້ເນາະ. ບ່າວບຸນບໍ່ໄປນຳດອກເນາະ ມີແຕ່ວ່າຖ້າເພິ່ນມາພີ້ແຫຼະ ຖາມຂ່າວ ຖາມຂ່າວກໍໄດ້. ເບິ່ງລ້ຽງຖືຟ້າວເບິ່ງ ເນາະ. ເຈົ້າ ຂ້ອຍສະປະໂທລະສັບເນາະ. ເຈົ້າກໍຖືມື້ວານນີ້ ບໍ່ແມ່ນຕິ? ບໍ່ໄດ້ຖື. ຄັນລາວເຫັນຂ້ອຍຊື້ກະເປົາແບບນີ້ ລາວກໍຊື້ຄືກັນ. ໂດຍ ຕາກັນກໍບໍ່ໄດ້ໃສ່. ເອົ້າ ຊະເນາະ ທາງນັ້ນກະມາແລ້ວເນາະ ທາງເມຍລາວ ເຫັນຖາງຕົ້ນກົງຕົ້ນກ້ວຍຢູ່. ฉันรู้แต่นาน รู้นานน่ะ รู้ยัง ໄປຊະ ໄປເບິ່ງທາງນັ້ນກ່ອນເດີເນາະ. ເອີຍເນາະ ເຊ ອັນຄົນຊິໄປນຳມີເທົ່ານີ້. ບໍ່ ເພິ່ນຫາຈົກ ເອົາແຕ່ຜູ້ຫຼັກໆເລີຍນະນີ້. ເອົາແຕ່ມັນເຈົ້າໂຄດ ແມ່ນ ແລ້ວບໍ່? ໄປບໍ່? ເອີ ໄປເບິ່ງ ໄປເບິ່ງບ້ານນີ້ບໍ່? ຮະ? ຍ່າງ ຍ່າງເອົາ ໄປເລີຍ. ແຕ່ວ່າໃຫ້ຄົ້ນຄວ້າ ງິ້ວນີ້ ຮາກໄມ້ນີ້ ໃຫ້ຄົ້ນຄວ້າງິ້ວຮາກໄມ້ນີ້ບໍ່? ນີ້ແມ່ຕູ້ນີ້ເປັນງິ້ວມາຂາຍ ເປັນງິ້ວບໍ່ໄດ້ບໍ່ໄດ້ ບໍ່ ຍັງບໍ່ຮອດ. ອັນນີ້ລະ ໄດ້ ດຽວເຮົາຊິຖາມເບິ່ງໃຫ້ ດຽວເຮົາຊິຫາເບິ່ງໃຫ້. ໂດຍ ເປັນ ໂດຍ ງິ້ວໄຂ່ດັງ ແຕ່ມື້ວານນີ້ ແຕ່ມື້ຊືນນີ້ບໍ່ໄດ້ກິນເຂົ້າ ແອວກໍເຈັບ ກະເພາະກໍຂຶ້ນ. ໂດຍ ໂດຍ ເພິ່ນນີ້ມັນຫຼາຍແນວ ເພິ່ນບໍ່ຈ່ອຍຢູ່. ໃຫ້ ໂດຍ ເນາະ ດຽວຊິຫາເບິ່ງໃຫ້ເດີ ຫາເບິ່ງໃຫ້ ໂດຍ ໂດຍ ກໍຄືຮູ້ແຫຼະ. ຊິໄປແລ້ວບໍ່ຕູ້? ອ້າວ ສະບາຍດີ. ໂດຍ ສະບາຍດີຕູ້. ຊິໄປແລ້ວ? ເອີ ຊິໄປ ແຕ່ວ່າພໍ່ຕູ້ໄປບໍ່ໄດ້ ເພາະວ່າ ເຈົ້າຊິມອບໝາຍຄົນອື່ນໄປແລ້ວ. ເອີ ຕູ້ນີ້ມັນນັ່ງບໍ່ໄດ້ ລົດນັ່ງຈັກ ຈັກຮູ້ວ່າຊິໄປຈັກໂມງ. ເອີ ໂອ້ ໄປກໍເຫິງເຕີບໄດ໋ ເພື່ອຊິໄດ້ມາເນາະ. ບໍ່ ຕອນແລກມາ 1 ໂມງ 2 ໂມງ ປະມານວ່ານັ້ນແຫຼະ ສ່ຳນັ້ນແຫຼະ. 1 ໂມງ 2 ໂມງ ໂອ້ ຕອນນີ້ກໍຫາກໍ 10 ໂມງ ກໍເຫິງຢູ່ເດ້ເນາະ 2 ໂມງ 3 ໂມງ 2 ໂມງປານນັ້ນແຫຼະລູກເອີຍ. ເພາະວ່າຂີ່ລົດຈັກເນາະ ໄປລົດຈັກນະ ແຕ່ນີ້ໄປຫາບ້ານເຂົານີ້ຊົ່ວໂມງໜຶ່ງ. ໂດຍ ໂດຍ ຮອດ ແລ້ວມາໄປນີ້ກໍຫ້າຫົກຄົນ ໄດ້ສາມສີ່ຄັນລົດໄປໄດ້. ບ້ານນີ້ນີ້ໄປທາງບ້ານພູມີບໍ່? ຄົນທາງເມືອງນອກນີ້. ແມ່ນ ແມ່ນເນາະ ກ່ອນມັນເປັນທາງແຍກເຂົາເນາະ. ເອີ ກ່ອນທາງແຍກແລ້ວ ເຂົ້າທາງແຍກແລ້ວ ເຂົ້າຮອດບ້ານເຂົາເລີຍ. ແຕ່ວ່າທາງອັນນີ້ຄືທາງແບບນີ້ແຫຼະ ລັກສະນະແບບນີ້. ເຄີຍເຂົ້າໄປເທື່ອໜຶ່ງຢູ່ບ້ານນັ້ນ. ລູກໄດ້ໄປແລ້ວ? ເຄີຍໄປຢູ່ສອງເທື່ອເນາະ. ນັ້ນແຫຼະ ບ້ານຕົວນັ້ນແຫຼະ ບ້ານຫຍັງກໍ ບ້ານປາໄຫຼ ບ້ານ ບ້ານປາໄຫຼບໍ່? ໂດຍ ໂດຍ ລວຍ ລວຍ ບ້ານລວຍ ລວຍ ລວຍ ບ້ານນີ້ ທາງນີ້ບ້ານ ພາກັນໄປຈັກຄົນ? ໄດ້ຫ້າຫົກຄົນພຸ້ນແຫຼະລູກເອີຍ. ອັນນີ້ລໍຖ້າໃຜຊັ້ນນີ້ນະ? ລໍຖ້າພໍ່ແຊງ ຍັງບໍ່ທັນໄດ້ມາແຕ່ ໂດຍ ມາແຕ່ຊື້ໝູ. ຊື້ໝູໄປເລີຍບໍ່? ເອີ ໝູຫັ້ນ ໝູຊື້ໃຫ້ພວກນີ້ ເຂົາຢາກແຕ່ງດອງ ແຕ່ວ່າໃຫ້ເພິ່ນໄປຊື້ ແລ້ວກໍເພິ່ນຈະໄປຊື້ໃຫ້ ແລ້ວເພິ່ນຍັງບໍ່ທັນໄດ້ມາ. ແຕ່ຢູ່ພຸ້ນນະ ມອບແຕ່ເງິນເທົ່ານັ້ນແຫຼະ ເຂົາຊື້ເອງໝູ. ມອບເງິນເທົ່າໃດໄປນີ້? ມອບເງິນກໍໄດ້ແລ້ວ 2 ລ້ານພຸ້ນແຫຼະ. 2 ລ້ານຈົບເລີຍບໍ່? ບໍ່ໄດ້ຈົບເລີຍລູກເອີຍ ບໍ່ ຄ່າໝູກິນຊື່ໆ ພຸ້ນລະ. ອັນໝູນີ້ຢ່າງຕ່ຳກໍ 7 ແສນ 8 ແສນພຸ້ນແຫຼະ. ແລ້ວຫຼັງຈາກນັ້ນກໍໄປໃຫ້ຜູ້ໃຫຍ່ໃບຊູງເພິ່ນອີກ ເຖົ້າແກ່ເພິ່ນ ແລ້ວກໍລ້ານໜຶ່ງ ບາງເທື່ອຖືໄປ 2 ລ້ານ. ຄ່ານ້ຳມັນ ນ້ຳມັນມັນຈະເຂົ້າຮອດ 3 ລ້ານພຸ້ນແຫຼະ. ລົດມາຍາກ ໂອ້ຍ ຍາກ. ຫຼາຍຜູ້ຫຼາຍຄົນເດ້ ແມ່ເພິ່ນກໍໄປນຳຢູ່ເດ້ ກໍຊິວ່າ ໄປຄືໃໝ່ອັນ ໄປ ເວົ້າລາຄາຂະໜອງກັນມື້ນີ້ເນາະ. ໂດຍ ໂດຍ ແມ່ນ ໄປໄຫວ້ໄປຂໍນະເນາະ. ແມ່ນໆ ກໍບໍ່ແພງຕິຂະໜອງທາງນີ້ເນາະ. ຈັກແລ້ວ ເວົ້າບໍ່ໄດ້ແລ້ວ ເບິ່ງເຂົາ. ຕາມແລ້ວ ຮອດບໍ່ 20 ລ້ານ? ໂອ້ ມັນຊິຮອດແລ້ວລູກເອີຍ. ຮອດ ຮອດບໍ່? ທັງງົວ ອໍ ທັງງົວ ທັງໄກ່ ໝູສອງໂຕ ໄກ່ສາມໂຕ. ຍາກ. ໂດຍ ໂດຍ ໄກ່ ເອົາ ຕະກີ້ກໍ 8 ລ້ານ 7 ລ້ານ ກໍຊິປະມານ 10 ປາຍລ້ານນີ້ເນາະ. ໂດຍ ໂດຍ ແມ່ນລະ. ຄົນທາງນີ້ມັນກໍບໍ່ແພງປານໃດ ຄ່າດອງ ຄ່າດອງເນາະ. ໜຶ່ງນີ້ໄປນີ້ ໜຶ່ງນີ້ໄປຟັງຄ່າດອງ ສອງມາແລ້ວຍຶດຂອງ ຫຼາຍປານໃດ ໄກ່ຈັກໂຕ ໝູຈັກໂຕນະລູກ ເພາະວ່າເຮົາຖາມໄວ້ແລ້ວສະບາຍ ເຮົາກະກຽມໄວ້ ແຕ່ວ່າເພິ່ນໃຫ້ແຕ່ງປີນີ້ລະຍອມແລ້ວ. ໂດຍ ປີໜ້າເພິ່ນຊິແຕ່ງ. ເນາະ ເອົາ ຈັ່ງລໍຈັກໜ້ອຍເນາະ ຈັ່ງໄດ້ໄປເນາະ ຈັກໜ້ອຍກໍອອກຕຽມການເດີນທາງ ໄປນຳກັນປະມານຫ້າຫົກຄົນເນາະ. ໂດຍ ໂດຍ. ໂດຍ ໄປສອງຄົນກໍບໍ່ໄດ້. ໂດຍ ບໍ່ຈັກ ບໍ່ແຈ້ງ ເຈົ້າບໍ່ທັນໄດ້ຂຶ້ນມາ. ມີແຕ່ຜູ້ໃຫຍ່ເພິ່ນແຫຼະເນາະ ໄປເນາະ ເວົ້າໃຫ້ມັນຈະແຈ້ງເນາະ. ໂດຍ ສະບາຍດີຕູ້ເນາະ ແມ່ນຫຍັງ ເນາະ ເວົ້າເຮົາວານໃນຫຼັງແມ່ມເນາະ. ເນາະ ນັ້ນ ຂ້ອຍວ່າ ບ່າວຕູນກັບບ່າວບຸນດັງແມບໄຂ່ນີ້ ຂ້ອຍ ກໍຢ່າແລ້ວ ໝູ່ເວົ້າ ໝູ່ເວົ້າເຮົາເນາະ ເວົ້າປຽບເປີຍເນາະ ປຽບເປີຍເຮົາ ເຮົາກໍຕາມໃຈເຮົາແຫຼະ ຜູ້ເຮົາດັງແມບ. ເອົ້າ ຂ້ອຍເວົ້າຂ້ອຍເອງ. ບໍ່ນາ ບໍ່ນາ. ເຫັນວ່າເພິ່ນຈະໝູກໂດ່ງກັນ. ເນາະ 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 ຕູ້ເນາະ ເວົ້າ ແລ້ວບໍ່ ຫາເວົ້າແຕ່ລະບ່າວ ແຕ່ລະຜູ້ແຕ່ລະຄົນ ບໍ່ໄດ້ນະເນາະ. ເກັບໄວ້ໃນໃຈກວ່າ ຢ່າເວົ້າ ບອກຢູ່. ບໍ່ ແນວວ່າດັງໂດ່ງແນວ ໃຊ່ແມ່ໃໝ່ເຈົ້ານະ ຕາລະບວມ ຕາລະບວມ. ເປັນຫຍັງນະ? ຕາຄັນ ມາພີ່ດູ ມື້ນັ້ນຂ້ອຍບໍ່ຄ່ອຍລ້າງໜ້າແຕ່ເຊົ້ານະ ແມ່ຂ້ອຍ ຫາຫຍັງ ອ້າຍເພິ່ນມາໂຮງຮຽນ ຂ້ອຍເຫັນຕາລະບວມ ຂ້ອຍຕົກໃຈ. ເອົາ ລາວຢູ່ໃສຊັ້ນນີ້? ຄັນຕາ ໄປເອີ້ນລາວມາພີ່ດູ ລາວເກົາບໍ່? ຂ້ອຍກໍເຄີຍ ເນາະ ຍັງບໍ່ໄດ້ອັນນ່າຖາມລາວຈັກເທື່ອເດ້. ຖ້າມັນມີຢາດີກໍມີໄດ໋ ຢາ ອັນນັ້ນເມຍລາວນະ ເປັນຄັນ ມັນຄັນຊື່ໆ ຄັນແລ້ວກໍບໍ່ຕ້ອງເກົາເທົ່ານັ້ນແຫຼະ. ໄມ້ມັນກ້ຽງກິນໄປຈັງເນາະ. ຄັນແລ້ວບໍ່ຕ້ອງເກົາ. ລາວໄປປ່າບໍ່? ເກົາ ບັດນີ້ເກົາແລ້ວມັນຂຶ້ນ. ເກົາແລ້ວມັນບວມຂຶ້ນ ໂດຍ ອົດເອົາຕົວນີ້. ເອົາມາເບິ່ງດູ ຫາເທື່ອມີທາງ FC ເພິ່ນແນະນຳແນວດີໆມາກໍມີ. ໃສລາວຢູ່ໃສ? ມີແນວແກ້ແນວຫຍັງ. ລາວຢູ່ໃສ? ອັນຕະຄັນໄອ້ ຢ້ານ ໃສລະ? ຢ້ານຫຍັງຫັ້ນນະ? ເອົາເນາະ ຈັກໜ້ອຍເດີນທາງ ຈັກໜ້ອຍເດີນທາງເນາະ. ພໍເຈົ້າໄດ້ໃສລະ? ເອົາ ພີ່ນ້ອງເອີຍ ເບິ່ງນີ້ກ່ອນ ຊິເອົາໄປໃສນີ້ນະ? ຂອງເຈົ້າບໍ່? ບໍ່ ຂອງກົງມີ. ເອົ້າ ເພິ່ນຈ້າງບໍ່? ຈັກລາວ ລາວມາ ຈ້າງຫຼືຊື້? ຮະ? ຈັກຂອງກົງມີ ຂອງຈ້າງເລີຍຮະ. ບໍ່ ຈ້າງແລ້ວປູກເລີຍບໍ່? ກົ້ນໜໍ່ກ້ວຍເນາະ ເອົາໄປປູກ ຈັກຕົ້ນນີ້ນະ? 50 ແລ້ວວ່າ 50 ຕົ້ນ. ແມ່ນ ຊື້ຕົ້ນເທົ່າໃດນີ້? ຖ້າຊື້ ແລ້ວວ່າຊິຊອຍກອງມີ. ຊອຍວ່າໜໍ່ລາວຊອຍ ແຕ່ຈ້າງເຂົາຂຸດ ແຕ່ຈັກຈ້າງກ່ອນແລ້ວນີ້ ໜໍ່ລາວກົງມີມັນໝົດແລ້ວໜໍ່. ແລ້ວລາວກະເທີນຂຸດຂຸມແລ້ວ ລາວວ່າລາວຊອຍ ກໍບາງຄົນລາວເອົາໜໍ່ໜຶ່ງ 3000 2000 ລາວກໍຊອຍກອງມີຢູ່ແລ້ວ. ຄຳວ່າຂາຍໜໍ່ໜຶ່ງສອງສາມພັນໜຶ່ງ 2000 ເຂົາບໍ່ປ່ອຍໃຫ້ແລ້ວ ເຂົາມາຂຸດແຕ່ບ້ານດົງພຸ້ນ. ແຕ່ຮອດພີ້ ຄ່າລົດມາ. ໂອ້ ມັນກະສອງສາມພັນ ມັນກະຖືກແລ້ວ ຄຳວ່າ ເພິ່ນກໍມີຊ່ອຍລາວອີກນະ. ເພິ່ນຢູ່ນຳກັນນະ ຜູ້ໜຶ່ງຊ່ອຍຜູ້ໜຶ່ງ. ຕ້ອງໃຫ້ລາວນັ້ນ. ໂດຍ ໂດຍ ລາວເພິ່ນ ແຮງເນາະ ຂຸດໜໍ່ນີ້ເດ້. ຫັ້ນລະ ຂຸດບໍ່ໄດ້ງ່າຍເດ້ນີ້ເນາະ. ອັນນີ້ບັດເຮົາປູກ ເຮົາຕ້ອງພັນອອກບໍ່ນີ້? ແມ່ນ ອອກກ່ອນນະ ອອກໝົດເລີຍເນາະ. ອອກໝົດ ຕາເຕີມັນເນາະ. ໃບນີ້ໃຫ້ມັນມີແຮງກ່ອນ ບາງເທື່ອມື້ອື່ນເຂົາຈະປູກເດ້. ເນາະ ຖືວ່າຂອງເຈົ້າໄດ້ປູກໄດ້ແລ້ວ. ເຮົາມັນຍັງ 16 ໜໍ່. ຮະ? ຍັງ 16 ໜໍ່. ຢູ່ຫັ້ນບໍ່? ແມ່ນ ຈົບແລ້ວເບື້ອງນັ້ນ. ບັດນີ້ ເຮົານັບກັບເບົາສຽງຊິຍັງ 16 ໜໍ່. ບັດນີ້ຊິໄປເອົາໜໍ່ບໍ່? ບໍ່ມີ. ບໍ່ ຊິໄປເອົາໜໍ່ຢູ່ໃສມາປູກມື້ນີ້? ບໍ່ ເຮົາຈະໄປກັບພໍ່ລ້ຽງມື້ນີ້. ມື້ນີ້ບໍ່ໄດ້ປູກມື້ນີ້? ອໍ ຈະໄປກັບ ໄປເບິ່ງຄ່າດອງເຮືອນ ຄືເມຍພໍ່ລ້ຽງ. ໄປຂໍເມຍ? ໄປຂໍເມຍ. ແປດຄົນໄປ. ແປດຄົນບໍ່? ແມ່ນ ກັບລຸງເຮີມກໍໄປນຳ. ເອີ ບ້ານປ່າລ້ອຍເນາະ. ແມ່ນ. ໃກ້ຈະຮອດເມືອງນອງ. ກະເມືອງນອງຫັ້ນແຫຼະ. ແມ່ນ ເຂດເມືອງນອງ. ເຂດເມືອງນອງເລີຍນັ້ນນະ ມັນຂຶ້ນກັບເມືອງນອງເລີຍນັ້ນນະ. ໄກເຕີບເດ້. ໂອ້ ໄກພໍແຮງ ລາວຊື້ນ້ຳມັນແຕ່ຫວຽດ ສອງຕຸກ. ໂດຍ ໄກຢູ່ ໄກເນາະ. ມັນຈາກນີ້ໄປພຸ້ນກະປະມານ 40-50 ຫຼັກພຸ້ນຈ້ະ. ພວກນັ້ນແຫຼະ. ເນາະ ໄກຢູ່ເດ້. ໄກໂພດ. ບໍ່ໄດ້ໃກ້ເດ້ເນາະ. ເຮົາມັນຍັງ 13-14 ໜໍ່ແລ້ວ. ຈົບແລ້ວທາງລົມນີ້. ໂດຍ ໂດຍ ຮຽບຮ້ອຍແລ້ວເນາະ. ແມ່ນ. ເອົາ ກຳລັງຕຽມການຈະໄປສູ່ຂໍເມຍເນາະ. ແຕ່ລະຄູ່ແຕ່ລະຄົນຕຽມການໄດ້ພີ່ນ້ອງເອີຍ. ສ່ວນຫຼາຍເອົາແຕ່ຜູ້ໃຫຍ່ແລ້ວໄປເນາະ. ແມ່ນ ຜູ້ໃຫຍ່ ເວົ້າເນາະ. ອ້າຍຈອນແຫຼະ ຜູ້ກໍໄປເວົ້າກັບເມຍເຮົາຊຸດກ່ອນ. ລາວນີ້ສຸດນະ. ໂດຍ ບອກຄວາມລະ ລາວບອກເພິ່ນຢູ່ພຸ້ນ. ພໍໄປບໍ່ໄດ້ລະ. ເນາະ ມີແຕ່ສົ່ງເລຂາໄປເນາະ. ແມ່ນ ໄດ້ກໍຍັງພໍຢູ່ເຮືອນ ເພາະວ່າຍັງ ເນາະ ຈັກຊິແມ່ນຈັກລ້ານໄດ້ນີ້ເນາະ. ແມ່ນ ຍັງບໍ່ຈັກ ບໍ່ໄດ້ຖາມເລີຍ. ໝູໂຕໜຶ່ງ ໄກ່ສອງໂຕ. ກິນເລີຍບໍ່? ເອີ ໄປກິນຢູ່ເຮືອນພໍ່ເຖົ້າ. ໄປກໍກິນເລີຍມື້ນີ້ນະ. ແມ່ນ. ເຮົາເອົາໝູໄປເລີຍບໍ່? ເອົາໝູແລະເຮັດເອົາ. ບໍ່ ມື້ນີ້ນະເອົາໄປເລີຍບໍ່ໝູນະ? ບໍ່ ໝູແຕ່ພຸ້ນນະ. ແລະພໍ່ລ້ຽງນັ້ນແຫຼະຮັບຊື້. ໂດຍ. ພໍ່ລ້ຽງວ່າໄປຊື້ຢູ່ເຊໂປນກ່ອນ ລາວວ່າໄປຊື້ກໍໄດ້ ຢູ່ແລ້ວຢູ່ພຸ້ນ. ແລະເງິນເຮົານີ້ແຫຼະ ເງິນພໍ່ລ້ຽງນະ. ໄປຊື້ຢູ່ໂພນຍັງພໍແຮງໄປ. ໂດຍ ໂດຍ ເອີ ເອົາຊັ້ນເນາະ. ຈັກເທົ່າໃດຄ່າດອງຍັງບໍ່ຈັກ. ຮອດບໍ່ 20 ລ້ານ? ໂອ້ ປະມານພວກນັ້ນແຫຼະ. ພວກນັ້ນແຫຼະ 20 25 30 ພວກນັ້ນ. ປາດໂທ້ ແມ່ຮ້າງໃໝ່ໆນີ້ກໍແພງປານນີ້ບໍ່? ຈັກ ເຂົາບໍ່ຕິແມ່ຮ້າງໃໝ່ໆ. ມັນບໍ່ຕິບໍ່ຄ່າດອງນີ້? ຮີດເຂົາ ຮີດນີ້ບໍ່ໄດ້ຕິວ່າແມ່ຮ້າງໃໝ່ໆບໍ່ ຄ່າດອງນີ້? ມັນຮີດມັນຍາກ ບໍ່ຕິແມ່ຮ້າງໃໝ່ໆ ຜູ້ສາວ ແພງເບິດເລີຍ. ແມ່ນ. ກຳໄລແພງอะເນາະ. ເອີ ຄືແຖວເຮົານີ້ ໄທຊຸມເຮົາ ເມືອງເຊໂປນນີ້ ໃຄໆຈະຮູ້ຈັກໝົດຮີດນະ. ແຖວພຸ້ນຍັງບໍ່ຈັກເລີຍ. ໂດຍ ໂດຍ. ແຖວມະກອງ ມະກອງຫຍັງນະ ແຖວບາງກອງນະ. ແມ່ນນະ ຊາຄືເຮົານີ້. ເຮົາມັນຕ່າງໜ້ອຍໜຶ່ງ. ໂດຍ ໂດຍ. ເອົາ ຊັ້ນເນາະ ຈັກໜ່ອຍອອກໄດ້ນີ້ເນາະ. ໂດຍ ໂດຍ ສະບາຍດີ ສະບາຍດີ. ເນາະ ຖ້າຜູ້ໃຫຍ່ເພິ່ນມາ ຕອນນີ້ກໍຊິເອົາກ້ວຍໄປປູກເນາະ ປູກເຮັດໃສ່ຂອງມີເພິ່ນວ່າ ແກ່ມາ ບັກຫຼາຍເນາະ. ໂອ້ ໄປ ມາທາງນີ້ບາດນີ້ ເນາະ ແລ້ວລະບໍ່? ລາວບໍ່ ມາທັນເບິດບໍ່? ລາວບໍ່ມາຊ້ຳບໍ່ນະ? ແມ່ນຫຍັງ? ຊວນເອົາບ່າວບຸນ ໃຫ້ບ່າວບຸນພາໄປ ເອື້ອຍ ໄປຫຍັງເນາະ. ບໍ່ແມ່ນວຽກເຮົາ ວຽກຜູ້ໃຫຍ່ເພິ່ນໄດ໋ນີ້ນະ. ໄປເຮົາກໍຊ່ອຍຫຍັງບໍ່ໄດ້ເນາະ. ວຽກຜູ້ໃຫຍ່ເພິ່ນ ເຮົາໄປເຮົາກໍ ເຮົາໄປກໍບໍ່ໄດ້ມີປະໂຫຍດຫຍັງເນາະ. ແມ່ນ. ຕົວນີ້ຄືພູເຂົາ. ເຈົ້າຊິໄປຫຍັງ ເຈົ້າຢາກໄປ ຢາກໄປເບິ່ງ ຢາກໄປເບິ່ງ. ຖ້າມີລົດກ່ອນ. ອັນນີ້ໄປຖາມ ເອີ ເນາະ ມື້ເພິ່ນແຕ່ງ ມື້ເພິ່ນກິນ ຄືຢູ່ເນາະ. ອັນນີ້ ໄປເບິດ ຢາກມາອີກ ບໍ່ແລ້ວຈັກເທື່ອ. ບໍ່ໄດ້ແລ້ວງ່າຍໃດ໋ ບໍ່ໄດ້ແລ້ວງ່າຍໃດ໋ ເພິ່ນເວົ້າ. ບໍ່ແລ້ວກໍຍ່າງເອົາ ຍ່າງເອົາເນາະ. ຍ່າງເອົາ ຈັກຍ່າງໄປ. ບໍ່ ຖ້າໄປ ຖ້າໂດນແລ້ວຍ່າງເອົາກໍໄດ້. ເຈົ້າວ່າມັນໃກ້ບໍ່? ບໍ່ໄດ້ໃກ້ ບ້ານປະໄຣ. ປະມານ 50 ພຸ້ນແຫຼະ. ເອີ ຈາກນີ້ໄປ ບ້ານເລີຍ ບ້ານເລີຍ ບ້ານ ປະມານ 50 ກິໂລພຸ້ນແຫຼະ. ບ້ານຫຍັງ? ບ້ານປະໄຣ. ບ້ານປະໄຣ. ບ້ານປະໄຣ ບ້ານຫຍັງ? ບ້ານປະໄຣ. ບ້ານປະໄຣ. ຂະບວນບ້ານຫຍັງ? ບ້ານປະໄຣ. ບ້ານຫຍັງນະ? ບ້ານປະໄຣ ບໍ່ແມ່ນຕິ? ປະໄຣ. ປະໄຣ. ປາລອຍ ບໍ່ ບໍ່ລອຍ ບໍ່ລອຍ. ໄປຊະເນາະ ມີແຕ່ວ່າບໍ່ໄດ້ໄປນຳເດີເນາະ ໄປກະບໍ່ໄດ້ມີຫຍັງ ໄປຄືກັນນະ ຂ້ອຍກະ ມັນບໍ່ໄດ້ມີຫຍັງ ມັນມີແຕ່ວ່າເພິ່ນໄປ ຂ້ອຍກໍບໍ່ໄດ້ໄປເລີຍ ຄຸຍເລື່ອງຂອງເພິ່ນເນາະ ໄປກະມັນບໍ່ໄດ້ມີຫຍັງ ຈັກຊິໄປຫຍັງຫັ້ນນະເນາະ ມັນໄກໆ ກັບຂ້ອຍກໍບໍ່ຢາກໄປປານໃດ ຄ່ານ້ຳມັນມັນແພງ ມັນໄກ. ແມ່ນ ມັນໄກເດ້ ມັນບໍ່ໄດ້ມີຫຍັງ ມີແຕ່ວຽກຜູ້ໃຫຍ່ເພິ່ນເດ້. ເອົາ ໄປ ສະບາຍດີລະ. ຈັກເພິ່ນຊິໄປຈັກໂມງນີ້? ລ້ຽງ ສະບາຍດີລູກ ເນາະ. ເປັນແນວໃດດຽວນີ້ ຄືໂສກຄືເສົ້າແທ້? ເປັນຫຍັງ? ໄຫ້ບໍ່? ໄຫ້ຫຍັງນະ? ລາວວ່າອັນ ບໍ່ ມອງ ຮະ? ມອງໄປກໍເຫັນແຕ່ຂອງເຂົາ ລາວວ່າ. ແບບໃດນະ? ມັນບໍ່ແມ່ນຂອງເຮົາ ລາວວ່າ. ແບບໃດ? ຢ້ານຢາກໄປບ້ານນັ້ນ ລາວໄຫ້ ຢ້ານເຂົາບໍ່ໃຫ້ໄປບໍ່? ລາວໄຫ້ ເຈົ້າໄຫ້ຢາກໄປອັນບ້ານຫຍັງ? ລາວໄຫ້ເນາະ. ເອົາຊະພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ໄປຊະພີ່ນ້ອງເອີຍເນາະ. ຈັ່ງໃດກະລ່ຳລາເລີຍເດີພີ່ນ້ອງເນາະ. ພົບເຈີກັນໃໝ່ ຂອບຄຸນ ຂອບຄຸນໃຫ້ພີ່ນ້ອງ FC ເຂົ້າຕິດຕາມ ແລະ ຮັບຊົມເນາະ. ໄປແລ້ວພີ່ນ້ອງເນາະ ສະບາຍດີເດີ ບາຍບາຍ. ເພິ່ນກຳລັງຊິໄປຂໍລູກຂໍເມຍເນາະ.